ສະບາຍດີເນາະ ອ້າຍນ້ອງເຮົາໝົດສູ່ຄົນພາຍໃນກຸ່ມເນາະ ທີ່ວ່າເປັນສາຍງານດຽວກັນ ເທຣດຜ່ານລິງຂອງຈານເນາະ. ມື້ນີ້ຈະມາແນະນຳວິທີການເທຣດເນາະ ຕາມການປຽບທຽບລາຄາເນາະ. ເປັນຫຍັງເຮົາຈຶ່ງມາປຽບທຽບລາຄາ? ກໍຍ້ອນວ່າລາຄາເນາະ ມັນຕົງກັນເນາະທຸກຄົນເນາະ, ມັນຄ່ອນຂ້າງທີ່ຈະຕົງກັນ ລາຄາໂຕນີ້ເດີ ເບື້ອງຂວາກັບເບື້ອງຊ້າຍເນາະ. ມີໂອກາດທີ່ເຮົາຈະໝັ້ນໃຈໄດ້ເນາະ ເວລາທີ່ວ່າເທຣດເນາະ. ເພາະວ່າໂຕນີ້ເນາະ ເຮົາສາມາດຕັ້ງໄດ້ໄປກ່ອນບີເທັກເນາະ 1 ນາທີ 3 ນາທີ 5 ນາທີ ໂດຍຈະຄາດການລ່ວງໜ້າເນາະທຸກຄົນເນາະ. ເພາະຕະຫຼາດຂອງ BTC ມັນຈະເວົ້າເປັນມື້ ເປັນເດືອນ ເປັນປີເນາະ. ຖາມວ່າຕັ້ງ 1 ນາທີນີ້ເນາະ 1 ນາທີຕໍ່ແທ່ງເນາະ ໃຫ້ເຂົ້າໃຈ. ອັນນີ້ແມ່ນຈະມີ 30 ວິຕໍ່ແທ່ງເນາະ, ກໍໝາຍຄວາມວ່າແທ່ງໜຶ່ງນີ້ເທົ່າກັບສອງແທ່ງຂອງບິກເທັກເນາະ. ສ່ວນວິທີການເທຣດເນາະ ໄດ້ຜົນ 100% ກໍບໍ່ໄດ້ຜົນ 100% ເນາະ, 80% ຊະເນາະ ສຳລັບຄົນທີ່ໃຊ້ເນາະ ຄືຂຶ້ນກັບຄວາມຖະໜັດເລີຍເນາະ, ຂຶ້ນກັບຊ່ວງເວລາອີກເນາະ. ເຊັ່ນຕົວຢ່າງເນາະ ເຮົາກໍເບິ່ງແຮງຊື້ແຮງຂາຍເນາະ, ເວລາທີ່ເຮົາສັງເກດເບິ່ງເນາະ ເປັນກອບ ເປັນກອບລາຄາເນາະ, ສັງເກດເບິ່ງມີແຮງຊື້ຂຶ້ນຫຼາຍບໍ່? ທາງນີ້ກໍພັດດັນລາຄາຂຶ້ນເນາະ, ໂດຍທີ່ເຮົາຈະກົດອອກອໍເດີຊ່ວງ 3 ວິ ຫຼືວ່າ 2 ວິເນາະ ສຸດທ້າຍເນາະ ສຳລັບການປຽບທຽບລາຄາ. ດຽວມັນກະມີໄດ້ມີເສຍເນາະ, ສິ່ງສຳຄັນຄືການບໍລິຫານທຶນເນາະ. ຄືຕົວຢ່າງຈານມີ 86 ຫຼຽນເນາະ, ທຶນເຮົາລະດັບນີ້ເນາະ ເປັນທຶນທີ່ວ່ານ້ອຍເນາະ. ຖ້າເຮົາໄປອອກ 10 20 40 ຖ້າເຮົາພາດສາມໄມ້ກໍຖືວ່າໝົດເລີຍເນາະ. ດຽວຈະເທຣດເລີຍເນາະ. ນີ້ ສັງເກດເບິ່ງເນາະ ລາຄາເນາະ ຄືມີແຮງຊື້ນີ້ ມີແຮງຂາຍລົງມາ. ລອງຕາມຊື້ອີກບາດໜຶ່ງກ່ອນເນາະ. ເພາະວ່າຫຍັງ? ເພາະວ່າມັນຍັງເປັນແທ່ງຂຽວຢູ່ເນາະ, ເລີຍວ່າລອງເບິ່ງເນາະ, ມັນບໍ່ພາດຮອດສາມໄມ້ແລ້ວເນາະ. ຖ້າພາດສາມໄມ້ກໍຖືວ່າເຈັບ. ເຮົາເບິ່ງຊ່ວງທ້າຍໆເນາະ, ເບິ່ງຊ່ວງທ້າຍໆກັບເບິ່ງເທຣນເນາະ, ສັງເກດເບິ່ງເທຣນເນາະ. ຕອນນີ້ກຳລັງເປັນເທຣນຂາຂຶ້ນຢູ່, ແຕ່ວ່າຢູ່ຈຸດນີ້ກໍມີແຮງຕ້ານແຮງຂາຍເນາະ, ກໍລຸ້ນນຳກັນເບິ່ງວ່າຈະໄດ້ບໍ່. ເປັນແທ່ງຂຽວຢູ່ເນາະ, ແຕ່ເປັນແທ່ງຂຽວນ້ອຍ. ໂອເຄເນາະ, ບໍ່ສາມາດປິດໄດ້. ຖືວ່າເປັນແທ່ງຂຽວ, ແຕ່ເປັນແທ່ງຂຽວນ້ອຍເນາະ. ຖ້າວ່າຂຶ້ນໄດ້ໜ້ອຍໜຶ່ງນີ້ ມີໂອກາດທີ່ຈະພັດດັນລາຄາເນາະ. ແລ້ວກໍຕ້ອງໄດ້ລໍຈັງຫວະແດ່ເນາະ, ວິທີການເທຣດຕາມລາຄາເນາະ. ດຽວໄມ້ນີ້ເນາະ, ເຮົາຮູ້ແລ້ວວ່າມັນບໍ່ສາມາດທີ່ວ່າຈະຂຶ້ນໄປໄດ້ເນາະທຸກຄົນເນາະ, ເຖິງຊິເປັນເທຣນຂາຂຶ້ນກໍຢ່າເນາະ, ໄມ້ນີ້ເນາະ ຂາຍເລີຍ. ມີແຮງຊື້ຢູ່ເນາະ, ແຕ່ວ່າມີແຮງຊື້ທີ່ວ່າມີແຮງຂາຍກົດດັນເນາະ. ເຮົາຕ້ອງໄດ້ສຶກສາໂຕນີ້ໃຫ້ເຂົ້າໃຈກ່ອນເນາະ, ຈຶ່ງຈະມາເທຣດສົມທຽບໄດ້ເນາະ. ຖ້າຜູ້ໃດບໍ່ສຶກສາໂຕນີ້ໃຫ້ເຂົ້າໃຈນີ້ ເທຣດບໍ່ໄດ້ເນາະທຸກຄົນເນາະ. ຖືວ່າຊິມີໂຕຊ່ວຍ, ມີແຮງຂາຍລົງມາຫຼາຍກໍຕາມເນາະ, ບາງເທື່ອເຮົາກົດປຸບມັນຕີກັບຂຶ້ນກໍມີເນາະ, ເຮົາເບິ່ງເທຣນບໍ່ເປັນເດ້ ເຫັນບໍ່? ລອງເອົາໄປນຳໃຊ້ເບິ່ງເນາະ, ຜູ້ໃດທີ່ວ່າວິເຄາະແທ່ງທຽນບໍ່ໄດ້, ວິເຄາະແຮງຊື້ແຮງຂາຍບໍ່ໄດ້ເນາະ, ເອົາໂຕນີ້ໄປປຽບທຽບເບິ່ງເດີ. ແລ້ວກໍຄູ່ກັບເມັດສີໄດ້ກໍໄດ້ເນາະ, ເມັດສີນີ້ກໍສຳຄັນຄືກັນເດ້. ເວລາທີ່ວ່າມັນງາມ ເຮົາກໍເທຣດຕາມເລີຍ.